ຄັບ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ຫາກະມາແຕ່ຂຸດຂຽດເນາະພີ່ນ້ອງ ໄດ້ກົບມາສອງໂຕ ວ່າຊິຕົ້ມແຈ່ວພີ່ນ້ອງ ກຳລັງຂົ້ວຂີ້ຂົ້ວຫຍັງຢູ່ ພໍໄດ້ກິນຢູ່ບ້ານເຮົາກະໄດ້ ໄດ້ຫຼາຍເຕີບຢູ່ ຕົ້ມແຈ່ວ ດຽວໄປເບິ່ງວິທີເຮັດເລີຍເນາະພີ່ນ້ອງເນາະ. ອັນນີ້ກະຂົ້ວຂີ້ຫຍັງລຽບຮ້ອຍເນາະພີ່ນ້ອງເນາະ ລ້າງເດ້ກົບກະໄດ້ ໂຕບໍ່ໃຫຍ່ກົບກະໄດ້ ສອງໂຕພຸ້ນລະ. ອັນນີ້ກະຂຽດ ນີ້ຂຽດນ້ອຍ ຂຽດໂມ້ບ້ານເຮົາແຫຼະ ກົບກະສອງໂຕເທົ່ານີ້. ນ້ຳພົດເນາະ ນ້ຳພົດແລ້ວເນາະພີ່ນ້ອງເນາະ ເອົາລົງເລີຍບາດນີ້ ຕົ້ມຈົນເປື່ອຍພຸ້ນແຫຼະ ດຽວເຮົາກະຊິມາຕຳແຈ່ວໃສ່ນ້ຳ ລວກຜັກ. ອັນນີ້ກະຊິເປັນກະປູເດ້ ປູກະໄດ້ຫຼາຍເຕີບ ປູນາ. ໜຶ້ງຜັກນຳ ນ້ຳກະເລີ່ມພົດແລ້ວພີ່ນ້ອງ ຕົ້ມໃສ່ໃບມະຂາມອ່ອນເດ້ນີ້ ແກ້ຄາວມັນເນາະ. ຕົ້ມສຸກແລ້ວພີ່ນ້ອງ ຕົ້ມສຸກແລ້ວ. ຕຳພິກກ່ອນ ຕຳພິກເນາະ ອັນນີ້ພີ່ນ້ອງ. ແຕ່ວ່າກົບນະຕ້ອງເອົາປາກມັນອອກ ຕຳເບິດຫົວ ແຕ່ວ່າຕຳເບິດກະດູກ ແຕ່ວ່າຫົວ ໃສ່ກາງມັນອອກກ່ອນເນາະ ກົບເນາະ. ບໍ່ແມ່ນ ເອົາຫົວມັນອອກ ເອົາກະດູກ ເອົາຫົວອອກ ຄືບໍ່ເອົາກະດູກຂາມັນອອກ ເຜື່ອເດັກນ້ອຍກິນເດ້. ຍັງຮ້ອນຢູ່ ເອົາຂຽດໃສ່ກ່ອນ ຕຳຂຽດກ່ອນເດີພີ່ນ້ອງ ຕຳໝາກເລັ່ນໃສ່ນຳ ໃຫ້ມັນແກ້ຄາວ ຕຳໃສ່ໂລດ ໃບມະຂາມນີ້ແຮງແຊບ ໃສ່ມະຂາມອ່ອນ. ແຈ່ວກົບປີລະເທື່ອ ເທື່ອຊິໄດ້ກິນພີ່ນ້ອງ ກົບຍາມແລ້ງນີ້ຂຸດ ຫາກິນຍາກຄູ່ມື້ນີ້ກະໄດ້ ບ້ານເຮົາ. ອັນນີ້ກົບນາແທ້ໆເລີຍນີ້ນະ ທຳມະຊາດແທ້ໆ ບໍ່ແມ່ນກົບລ້ຽງນີ້. ນີ້ກະຕຳເນາະພີ່ນ້ອງເນາະ ຕຳອັນນີ້ ເອົາເຂົ້າຕາເດ້. ຄຸຍກັບເຂົ້າໜຽວຮ້ອນໆ ບາດນີ້ ສະແໝນແຊບຄັກ. ນ້ຳຕົ້ມລົງເດ້ພີ່ນ້ອງ ບາດນີ້ ຕົ້ມປາແດກກັບຕົ້ມກົບຫັ້ນແຫຼະ ລົງໄປ ເອົາຄຸກເຄົ້າເຂົ້າກັນ ບາດນີ້ ຫຼືວ່າຄົນຫັ້ນແຫຼະ. ແຈ່ວກົບເປັນຈັ່ງໃດບາດນີ້ ຈະແຊບບໍ່ພີ່ນ້ອງ? ເອົາເດີ ໃສ່ຜົງນົວກ່ອນ ປຸງເດ້ບາດນີ້ນະ ປຸງກະບໍ່ມີຫຍັງຫຼາຍ ບ້ານເຮົານີ້ລະ ນີ້ໃສ່ຊູລົດ ຫຼືວ່າແປ້ງນົວພີ່ນ້ອງ ເກືອລົງໄປຈັກໜ້ອຍໜຶ່ງ ເຄັມນຳປາແດກຢູ່ແລ້ວ. ແຊບແລ້ວ ແຊບແລ້ວ ແຊບແລ້ວ. ໃສ່ເຂົ້າຂົ້ວນຳຢູ່ບໍ່ໜ້ອຍໜຶ່ງ ເພື່ອຄວາມຫອມພີ່ນ້ອງ ເພີ່ມຄວາມຫອມ ໃສ່ເຂົ້າຂົ້ວລົງໄປ ຈັກໜ້ອຍໜຶ່ງພໍ. ດຍອດ ໃສ່ຫອມລົງໄປບາດນີ້. ຫອມຊີ ຜັກຫອມປ້ອມ ຜັກບົ່ວພີ່ນ້ອງ. ໂອ້ຍ ເປັນອັນເສັດຮຽບຮ້ອຍບາດນີ້ ຊີມເບິ່ງບາດນີ້. ແຊບພໍດີ. ພໍ ນ້ຳໜ້ອຍ ເຕີມນ້ຳໄປອີກ. ຄຳເຂົ້າຄຸຍບາດນີ້ ໂອ້ຍ ອັນນີ້ແຈ່ວກົບພີ່ນ້ອງ ແຈ່ວກົບ ກົບກັບຂຽດ. ໄປ ຕັກໄປກິນໄດ້ບາດນີ້. ຜັກກະໜຶ້ງຮຽບຮ້ອຍແລ້ວ ຜັກກະໄດ້ ຕັກໃສ່ຖ້ວຍບາດນີ້ ກິນກັບຜັກກັບແກ້ມຫຼາຍໆ ໜຶ້ງຜັກ ຫຼາຍຢ່າງ. ຮຽບຮ້ອຍ ບາດນີ້ໄປກິນນຳກັນເລີຍພີ່ນ້ອງ.